ວິທີຈອດສາຍໄຟ ສາຍໂຍມ ຫຼື ທອງປະສົມ ແມ່ນເຮົາເອົາປອກສາຍໄຟ ຫຼອກສາຍໄຟ ປອກບັກສຽບ ຫຼອກເປັນຟອຍແບບນີ້ ຫຼື ສາຍໄຟເດີນລົດກໍໄດ້ ຕາມຄວາມເໝາະສົມ. ມາແລ້ວເດັດເອົາເສັ້ນໜຶ່ງ ເອົາຕົວທີ່ມັນເປັນທອງແດງເດີ ເຫັນບໍ່? ສາຍໂຍມນີ້ ມັນເປັນທອງປະສົມ ແລ້ວມາຂຽນຕົວນີ້ ຂຽນປະມານສີ່ຫ້າຮອບນີ້ແຫຼະ ເຫັນບໍ່? ຈອດມັນກໍແມ່ນຈອດຈຸ່ມສານໜ້ອຍໜຶ່ງ. ເຫັນບໍ່? ຄີມຕັດ ຢ່າລືມເລັມຂອບຕົວນີ້ອອກນີ້ ໜວດນີ້ ຈູດອອກ ຫຼື ຕັດອອກກໍໄດ້. ບາດນີ້ເບື້ອງນີ້ ເບື້ອງນີ້ມັນເປັນສາຍໂຍມ ເບິ່ງ ຂຽນຄືແບບເກົ່ານີ້ແຫຼະ ປະມານສີ່ຫ້າຮອບ. ຕັດປາຍມັນອອກ ຕັດໜວດມັນອອກ. ອ້ອຍຂົ້ວໃສ່ ໃສ່ຫຍັງ ກິບລຳໂພງບໍ່ຫຍັງ ເວົ້າບໍ່ເປັນ. ບ່ອນທີ່ເຮົາຈະຈອດ ຈອດໃສ່ລຳໂພງ ຈຸ່ມສານໜ້ອຍໜຶ່ງກໍໄດ້ ເພື່ອໃຫ້ມັນຕິດໄວ. ຮຽບຮ້ອຍ ທັງລະອຽດ ແລ້ວກໍງາມອີກເດ້ ບໍ່ເປັນກະປູດກະປີດອີກ.